ະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສະບາຍດີພີ່ນ້ອງທີ່ຮັກແພງທຸກທ່ານທີ່ກຳລັງຮັບຟັງລາຍການຂອງພວກເຮົາ. ໃນເວລານີ້ພົບກັບດອກຮັກ ຜູ້ດຳເນີນລາຍການຖ້ອຍຄຳນຳຊີວິດ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການຂອງພວກເຮົາ, ເປັນລາຍການຊຶ່ງຈະໃຫ້ທັງກຳລັງໃຈ, ໃຫ້ຂໍ້ຄິດໃນແງ່ທາງທີ່ຖືກຕ້ອງໃນການໃຊ້ຊີວິດທີ່ຕິດຕາມອົງພະເຢຊູຄຣິດເຈົ້າຂອງພວກເຮົາ. ຊຶ່ງໃນວັນນີ້ ຂ້າພະເຈົ້າເອງ ດອກຮັກ ຈະມານຳສະເໜີໃຫ້ກັບທ່ານຜູ້ຟັງ ໃນການທີ່ຈະມາສຶກສາ ແລະ ຮຽນຮູ້ດ້ວຍກັນໃນຫົວຂໍ້ທີ່ບອກວ່າ ປ່ຽນຄວາມຄິດເພື່ອຊີວິດທີ່ດີກວ່າ. ທ່ານຜູ້ຟັງ, ການໃຊ້ຊີວິດໃນໂລກປັດຈຸບັນນີ້ ເຮົາເຫັນວ່າມີຫຼາຍສິ່ງຫຼາຍຢ່າງທີ່ເກີດຂຶ້ນ, ມີຫຼາຍສິ່ງຫຼາຍຢ່າງທີ່ເຮັດໃຫ້ມີຜົນກະທົບຕໍ່ການໃຊ້ຊີວິດຂອງທ່ານຜູ້ຟັງ, ແມ້ແຕ່ຜູ້ດຳເນີນລາຍການເອງ ດອກຮັກ. ເພາະເນື່ອງຈາກວ່າບໍ່ວ່າຈະເປັນການທີ່ເຮົາຈະໃຊ້ຊີວິດຢູ່ໃນໂລກປັດຈຸບັນນີ້, ມີຫຼາຍສິ່ງຫຼາຍຢ່າງທີ່ຢູ່ອ້ອມຂ້າງ, ມີຫຼາຍສິ່ງຫຼາຍຢ່າງທີ່ມີຜົນກະທົບຕໍ່ຊີວິດ ແລະ ຈິດໃຈ, ແມ້ແຕ່ທ່ານຜູ້ຟັງເອງ ທຸກໆທ່ານທີ່ກຳລັງຮັບຟັງລາຍການຂອງພວກເຮົາໃນເວລານີ້ເໝືອນກັນ. ໃນພະຄຳຂອງພະເຈົ້າທີ່ໄດ້ສອນພວກເຮົາຫຼາຍຢ່າງວ່າ ມີການເຕືອນສະຕິ, ມີທັງການໜູນໃຈ. ໃນພະຄຳພີໂລມບົດທີ 12 ຂໍ້ທີ 2 ບອກວ່າ, ຢ່າໃຫ້ເຮົາດຳເນີນຊີວິດເໝືອນຢ່າງຊາວໂລກນີ້, ແຕ່ຈົ່ງຮັບການຊົງປ່ຽນແປງຈິດໃຈ ແລະ ອຸປະນິໄສໃໝ່ເນາະ. ສະນັ້ນ ເປັນຫຍັງໃນຖ້ອຍຄຳຂອງພະເຈົ້າໃນພະຄຳພີໂລມນີ້ຈຶ່ງເປັນສິ່ງທີ່ສອນ ຫຼືວ່າບອກພວກເຮົາ ພ້ອມກັບທ່ານຜູ້ຟັງທີ່ກຳລັງຮັບຟັງຢູ່ໃນເວລານີ້ວ່າ ຢ່າໃຫ້ເຮົາດຳເນີນຊີວິດເໝືອນຢ່າງຊາວໂລກນີ້? ເປັນຫຍັງຊາວໂລກນີ້ເປັນແນວໃດໃນການໃຊ້ຊີວິດ? ເພາະວ່າມັນເປັນສິ່ງທີ່ສຳຄັນຫຼາຍ ທ່ານຜູ້ຟັງ. ມັນກໍມີບົດຮຽນຫຼາຍໆຢ່າງທີ່ເຮົາໄດ້ເຫັນແບບຢ່າງ ຄືຕົວຢ່າງເຊັ່ນວ່າ ຄົນເມົານີ້ ເຂົາເຈົ້າຍ່າງແບບໃດ? ຕອນທີ່ເຮົາຍັງບໍ່ທັນໄດ້ມີສິ່ງມຶນເມົາທີ່ເຂົ້າມາທາງຮ່າງກາຍພວກເຮົາ, ເຮົາລ້ວນແລ້ວແຕ່ຈະມີສະຕິ, ລ້ວນແລ້ວສາມາດທີ່ຈະບັງຄັບຄວາມຄິດ, ການກະທຳ, ຄຳເວົ້າຂອງຕົວເອງໄດ້ວ່າ ເຮົາຄວນຈະເວົ້າແບບໃດ ເພື່ອເປັນການໜູນໃຈໃຫ້ກຳລັງໃຈກັບຄົນທີ່ຟັງ ຫຼືວ່າເຮົາຄວນຈະໃຊ້ຊີວິດແບບໃດ. ຄວາມຄິດກໍເປັນສິ່ງໜຶ່ງທີ່ສຳຄັນດ້ວຍ, ເພາະວ່າຄວາມຄິດນີ້ ເຮົາຄິດແບບໃດ ມັນກໍຈະເປັນສິ່ງໜຶ່ງທີ່ຈະປ່ຽນແປງ ຫຼື ນຳພາຊີວິດຂອງພວກເຮົານັ້ນ. ສະນັ້ນ ການທີ່ເຮົາຈະປ່ຽນຄວາມຄິດເພື່ອຈະໃຫ້ໄດ້ຊີວິດທີ່ດີກວ່າເດີມນັ້ນ ມັນເປັນສິ່ງທີ່ສຳຄັນ. ໃນຂໍ້ພະຄຳພີທີ່ດອກຮັກໄດ້ອ່ານໃຫ້ກັບບັນດາທ່ານນັ້ນ ຢູ່ໃນພະຄຳໂລມບົດທີ 12 ຂໍ້ທີ 2 ນັ້ນບອກວ່າ ຢ່າໃຫ້ເຮົາດຳເນີນຊີວິດເໝືອນຢ່າງຊາວໂລກນີ້. ຄຳວ່າເນາະ ການທີ່ເຮົາດຳເນີນຊີວິດທີ່ບໍ່ໃຫ້ເໝືອນກັບຊາວໂລກນີ້ ມັນເປັນຫຍັງຈຶ່ງເປັນສິ່ງທີ່ພະຄຳຂອງພະເຈົ້າຈຶ່ງບອກ ແລະ ເຕືອນພວກເຮົາ? ແນ່ນອນທ່ານຜູ້ຟັງ, ເພາະວ່າມັນເປັນສິ່ງທີ່ສຳຄັນຫຼາຍໃນການທີ່ເຮົາໃຊ້ຊີວິດໃນໂລກນີ້. ຄວາມຄິດເຮົາຄິດແບບໃດ ເຮົາຈະເວົ້າແບບນັ້ນ, ຄວາມຄິດເຮົາຄິດແບບໃດ ເຮົາຈະເຮັດການກະທຳອອກມາແບບນັ້ນ. ສະນັ້ນເປັນສິ່ງທີ່ສຳຄັນຫຼາຍໃນໂລກປັດຈຸບັນທີ່ເຮົາອາໄສຢູ່ນີ້, ເພາະວ່າຄວາມຄິດນີ້ກໍເປັນສິ່ງໜຶ່ງທີ່ສຳຄັນຫຼາຍ ທີ່ໃນພະຄຳຂອງພະເຈົ້າບອກວ່າ ໃຫ້ເຮົາຕ້ອງລະມັດລະວັງໃນການດຳເນີນຊີວິດ. ຊຶ່ງຢູ່ໃນເອເຟໂຊບົດທີ 5 ຂໍ້ທີ 15 ເຖິງ 21 ຫຼືວ່າເອເຟໂຊບົດທີ 5 ຂໍ້ທີ 1 ກໍໄດ້ເວົ້າຢ່າງຊັດເຈນໃນການທີ່ໃຫ້ເຮົາໃນການໃຊ້ຊີວິດໃຫ້ເຕັມລົ້ນດ້ວຍພະວິນຍານເນາະ, ໃຫ້ເຕັມລົ້ນດ້ວຍພະວິນຍານກໍດີກວ່າ. ສະນັ້ນຄຳວ່າປ່ຽນແປງເນາະ ຈິດໃຈກໍຄືປ່ຽນແປງຄວາມຄິດຂອງເຮົາ ຢູ່ໃນພະຄຳຂອງພະເຈົ້າບອກນັ້ນ. ເພາະຖ້າວ່າປ່ຽນແປງຈິດໃຈໄດ້ ຄົນກໍຈະປ່ຽນແປງລັກສະນະນິໄສຂອງເຂົາໄດ້ດ້ວຍເຊັ່ນກັນ. ຖ້າປ່ຽນແປງຄວາມຄິດໄດ້ ອຸປະນິໄສກໍຈະປ່ຽນແປງໃໝ່ໄດ້ດ້ວຍເຊັ່ນກັນ. ເໝືອນກັບທີ່ພະຄຳຂອງພະເຈົ້າບອກ, ຖ້າຄົນເຮົາຄິດດີ ເຮົາກໍຈະເຮັດສິ່ງທີ່ດີ. ຖ້າຄົນເຮົາຄິດດີ ເຮົາກໍຈະເວົ້າໃນສິ່ງທີ່ດີ. ຖ້າຄົນເຮົາຄິດດີ ເຮົາກໍຈະເອົາສິ່ງທີ່ດີໆອອກມາຈາກຄັງແຫ່ງຈິດໃຈຂອງຕົນເອງ. ແຕ່ກົງກັນຂ້າມ ທ່ານຜູ້ຟັງ, ຖ້າຄົນເຮົານັ້ນຄິດບໍ່ດີ, ເຮົາກໍຈະສະແດງອອກມາ ຫຼືວ່າເວົ້າອອກມາ ຫຼືວ່າການກະທຳອອກມານັ້ນກໍຈະອອກມາບໍ່ດີ. ສະນັ້ນ ບາງຄົນມີນິໄສທີ່ອາດຈະບໍ່ໄດ້ດຳເນີນຊີວິດຕາມແບບຕາມຢ່າງ ຫຼືເໝືອນກັບທີ່ພະຄຳພີໄດ້ບອກໄວ້. ສະນັ້ນ ມັນເປັນສິ່ງທີ່ຖືກຕ້ອງຫຼາຍໃນການທີ່ເຮົາຈະມາຮຽນຮູ້ ແລະ ສຶກສາຖ້ອຍຄຳຂອງພະເຈົ້າໃນພະຄຳພີໂລມບົດທີ 12 ຂໍ້ທີ 2 ນັ້ນບອກວ່າ ເປັນຫຍັງເຮົາຕ້ອງຖືກເອີ້ນວ່າສ້າງຂຶ້ນ ຫຼືວ່າປ່ຽນແປງຈິດໃຈ, ອຸປະນິໄສ, ຄວາມຄິດຂອງພວກເຮົາໃໝ່. ນັ້ນເປັນສິ່ງທີ່ສຳຄັນຫຼາຍບັນດາທ່ານ, ເພາະວ່າຫຼາຍເທື່ອເຮົາກໍຂໍໃຫ້ພະເຈົ້າປ່ຽນແປງສະຖານະການອັນຮ້າຍໃຫ້ກາຍເປັນດີ, ແຕ່ກ່ອນທີ່ເຮົາຈະປ່ຽນແປງສະຖານະການ, ເຮົາກໍຕ້ອງປ່ຽນແປງຄວາມຄິດຂອງເຮົາເອງດ້ວຍເຊັ່ນກັນ, ເພາະວ່າຄວາມຄິດນີ້ເປັນສິ່ງທີ່ສຳຄັນເນາະ, ເປັນການເລີ່ມຕົ້ນຂອງການໃຊ້ຊີວິດ. ເປັນຫຍັງເຮົາຕ້ອງປ່ຽນແປງຄວາມຄິດກ່ອນ? ມີເຫດຜົນຢູ່ສາມຢ່າງ ທ່ານຜູ້ຟັງທີ່ຮັກແພງ ທີ່ດອກຮັກຢາກຈະມານຳສະເໜີໃຫ້ກັບທ່ານຜູ້ຟັງ ທີ່ຈະໄດ້ຮຽນຮູ້ ແລະ ເປັນຂໍ້ຄິດດ້ວຍກັນໃນການໃຊ້ຊີວິດທີ່ແບບໃຫ້ມີຄວາມສຸກ ແລະ ໄດ້ຮັບພະພອນທີ່ມາຈາກພະເຈົ້າດ້ວຍກັນໃນເວລານີ້ດ້ວຍກັນນັ້ນ. ເຫດຜົນຢ່າງທີໜຶ່ງ ທ່ານຜູ້ຟັງ ວ່າເປັນຫຍັງເຮົາຕ້ອງປ່ຽນແປງຄວາມຄິດເຮົາກ່ອນ, ກໍເພາະວ່າຄວາມຄິດນີ້ມັນເປັນສິ່ງທີ່ຄວບຄຸມຊີວິດຂອງພວກເຮົາ. ມັນເປັນໂຕທີ່ສັ່ງເປີດ ແລະ ກໍສັ່ງປິດ, ສັ່ງໃຫ້ເຮົາເຮັດສິ່ງຕ່າງໆນັ້ນອອກມາ. ມັນເປັນສູນບັນຊາການຂອງຊີວິດຂອງພວກເຮົາ. ເໝືອນກັບໃນພະຄຳຂອງພະເຈົ້າທີ່ໄດ້ກ່າວໄວ້ໃນພະຄຳສຸພາສິດ ບົດທີ 4 ຂໍ້ທີ 23 ບອກວ່າ, ຈົ່ງລະວັງສິ່ງທີ່ເຈົ້າຄິດຢູ່ໃນໃຈໃຫ້ດີ, ເພາະວ່າຊີວິດຂອງຄົນນັ້ນຖືກຫຼໍ່ຫຼອມຂຶ້ນໂດຍຄວາມນຶກຄິດ. ເພາະສະນັ້ນແຫຼະທ່ານຜູ້ຟັງ, ພະລັງຂອງຄວາມຄິດນີ້ມັນເປັນສິ່ງທີ່ຄວບຄຸມເຮົາໄດ້. ພະລັງແຫ່ງຄວາມຄິດນີ້ມັນສາມາດບັນຊາການແມ້ແຕ່ກະທັ່ງໂຕ, ໝົດໂຕຕົນຂອງເຮົານີ້ໃຫ້ປະພຶດ ແລະ ເຮັດຕາມໄດ້. ເຊັ່ນວ່າ ເຮົາຮັບຄວາມຄິດທີ່ວ່າ ເຈົ້າເອົາຊະນະບໍ່ໄດ້ດອກ, ເຈົ້າບໍ່ມີຄຸນຄ່າ, ຫຼືວ່າເຈົ້າເປັນຄົນທີ່ບໍ່ມີປະໂຫຍດ ຫຼື ໃຊ້ການບໍ່ໄດ້. ທ່ານຜູ້ຟັງທີ່ຮັກແພງ, ຖ້າຫາກວ່າເຮົາຮັບເອົາຄວາມຄິດເຫຼົ່ານີ້ເຂົ້າມາໃນຊີວິດຂອງພວກເຮົາ, ແນ່ນອນ ມັນຈະມີອິດທິພົນຕໍ່ຊີວິດ ຫຼື ການໃຊ້ຊີວິດຂອງພວກເຮົາ. ມັນຈະເຮັດໃຫ້ເຮົານັ້ນເໝືອນກັບວ່າເປັນສິ່ງທີ່ຄອຍຕາມ ແລ້ວຮັບເອົາສິ່ງເຫຼົ່ານັ້ນນັ້ນເຂົ້າມາຄວບຄຸມ ເປັນສິ່ງທີ່ບັນຊາການໃນຊີວິດຂອງພວກເຮົາ. ຖ້າເຮົາເຊື່ອ ຫຼືວ່າເຮັດຕາມສຽງເຫຼົ່ານັ້ນ, ມັນກໍຈະມີອິດທິພົນຕໍ່ຊີວິດຂອງພວກເຮົາ. ດັ່ງນັ້ນແຫຼະ ຄວາມຄິດມັນຈຶ່ງສາມາດຄວບຄຸມທັງຊີວິດຂອງເຮົາໄດ້. ອັນນັ້ນເປັນເຫດຜົນທີໜຶ່ງວ່າເຮົາຕ້ອງປ່ຽນແປງຄວາມຄິດຂອງພວກເຮົາໃໝ່, ກໍຄືສິ່ງທີ່ສຳຄັນທີ່ສຸດໃຫ້ເຮົາປ່ຽນແປງ ຄືນອກຈາກທີ່ເຮົາຈະເບິ່ງໃນແຕ່ແງ່ລົບແລ້ວ, ນອກຈາກນັ້ນ ພະເຈົ້າຍັງສອນໃຫ້ພວກເຮົາໃນການທີ່ຈະເບິ່ງໃນແງ່ບວກ, ໃນສິ່ງທີ່ເປັນກຳລັງໃຈ, ໃນສິ່ງທີ່ຈະເສີມສ້າງ. ຖ້າຫາກວ່າສຽງເຫຼົ່ານັ້ນມັນເຂົ້າມາເປັນແງ່ລົບ, ມັນບໍ່ໃຫ້ກຳລັງໃຈກັບບັນດາທ່ານ, ມີແຕ່ໃຫ້ທ່ານນັ້ນທີ່ຈະບໍ່ເອົາສິ່ງເຫຼົ່ານັ້ນເຂົ້າມາຄອບງຳ ຫຼື ເຂົ້າມາຢູ່ໃນຄວາມຄິດຂອງບັນດາທ່ານ. ທ່ານຕ້ອງກ້າໃນການທີ່ຈະປະຕິເສດມັນອອກໄປ ຫຼື ຈະສັ່ງໃຫ້ເລືອດຂອງພະເຢຊູຄຣິດເຈົ້ານັ້ນຊຳລະເອົາຄວາມຄິດນັ້ນອອກໄປ. ເພາະວ່າເຮົາທຸກຄົນນັ້ນລ້ວນແລ້ວແຕ່ມີຄຸນຄ່າ. ເຮົາທຸກຄົນນັ້ນລ້ວນແລ້ວແຕ່ຖືກສ້າງຂຶ້ນມາຕາມແບບ ຫຼືວ່າຕາມພະລັກສະນະຂອງພະເຈົ້າ ແລະ ໃນສາຍພະເນດຂອງພະເຈົ້ານັ້ນ, ພະເຈົ້າເຫັນວ່າພວກເຮົາທຸກຄົນນັ້ນມີຄຸນຄ່າເໝືອນກັນໝົດທຸກຄົນ. ດັ່ງນັ້ນແຫຼະທ່ານຜູ້ຟັງ, ອັນນັ້ນເປັນເຫດຜົນອັນທີໜຶ່ງທີ່ວ່າເປັນຫຍັງເຮົາຕ້ອງປ່ຽນແປງຄວາມຄິດເພື່ອຊີວິດຂອງພວກເຮົາທີ່ຈະດີກວ່າເກົ່າເນາະ ແບບນັ້ນ. ເຫດຜົນອັນທີສອງ ວ່າເປັນຫຍັງເຮົາຕ້ອງປ່ຽນແປງຄວາມຄິດຂອງພວກເຮົາໃໝ່, ເພາະວ່າຄວາມຄິດນີ້ມັນເປັນສິ່ງທີ່ເໝືອນກັບສະໜາມຮົບຂອງຄົນທີ່ເອີ້ນວ່າໃຫ້ເຮັດບາບດ້ວຍເຊັ່ນກັນ. ມັນມີການຕໍ່ສູ້ຢູ່ໃນຄວາມຄິດ ເຊັ່ນວ່າເຮົາເຮັດ ຫຼືວ່າບໍ່ເຮັດ, ເຮັດ ຫຼືວ່າບໍ່ເຮັດ. ໃນພະຄຳພີເນາະ ກໍໄດ້ບອກໄວ້ແບບນີ້ເຊັ່ນກັນ. ມັນມີຢູ່ສອງສິ່ງທີ່ມັນຟ້ອງຢູ່ໃນຈິດໃຈຂອງມະນຸດເຮົາ. ມັນມີການຕໍ່ສູ້ພາຍໃນ. ອັນໜຶ່ງບອກວ່າເຮັດໄດ້, ອັນໜຶ່ງບອກວ່າເຮັດບໍ່ໄດ້, ໃນລັກສະນະແບບນັ້ນ. ບາບກໍເກີດມາຈາກຄວາມຄິດຂອງເຮົາທີ່ເລີ່ມຕົ້ນດ້ວຍການຄິດ ແລະ ການວາງແຜນ. ດັ່ງນັ້ນ ເຮົາບໍ່ສາມາດໃນການທີ່ຈະແບບຄິດແບບລອຍໆໄດ້ ຫຼືວ່າຈິນຕະນາການໃນຄວາມແບບໃຫ້ເຮັດໃນສິ່ງທີ່ບໍ່ຖືກຕ້ອງ. ເພາະວ່າຖ້າເຮົາປ່ຽນແປງຄວາມຄິດຂອງພວກເຮົາໄດ້, ສິ່ງຕ່າງໆເຮົາກໍຈະເໝືອນກັບວ່າເຮົາປິດຫົນທາງທີ່ຈະບໍ່ໃຫ້ຊີວິດຂອງພວກເຮົານັ້ນກ້າວ ຫຼືວ່າເດີນ ຫຼືວ່າເຮັດ ໃນຄວາມຜິດບາບ. ສະນັ້ນແຫຼະ ຄວາມຄິດນີ້ມັນປຽບເໝືອນກັບຮາກອັນໜຶ່ງທີ່ເປັນການເລີ່ມຕົ້ນເນາະ ທີ່ຈະໃຫ້ເຮົາເຮັດເນາະ ເຮັດບາງສິ່ງບາງຢ່າງທີ່ບໍ່ຖືກຕ້ອງ, ເຮັດບາງສິ່ງບາງຢ່າງທີ່ຕໍ່ສູ້ກັບພະເຈົ້າ ແລະ ກໍເປັນເຫດຜົນການກະທຳໃນການທີ່ຈະໃຫ້ມີການຕໍ່ສູ້ກັນ. ຕົວຢ່າງ ທ່ານຜູ້ຟັງທີ່ຮັກແພງ, ຊາຕານນີ້ມັນພະຍາຍາມໂຈມຕີຢູ່ໃນຄວາມຄິດຂອງມະນຸດເຮົາທຸກຄົນ. ບາງຄັ້ງມັນມີຄວາມຄິດທີ່ບອກວ່າ ລັກໂລດ, ບໍ່ເປັນຫຍັງດອກ, ເອົາໂລດ, ບໍ່ມີໃຜເຫັນດອກ, ກິນໂລດ, ກິນບາງສິ່ງບາງຢ່າງທີ່ມັນບໍ່ຖືກຕ້ອງ, ມັນບໍ່ເປັນປະໂຫຍດຕໍ່ຮ່າງກາຍຂອງພວກເຮົາ, ກິນບາງສິ່ງບາງຢ່າງທີ່ມັນບໍ່ຖືກຕ້ອງ ແລະ ບໍ່ໄດ້ຖວາຍກຽດໃຫ້ກັບພະເຈົ້ານັ້ນ. ສະນັ້ນມັນກໍມີສຽງແບບນັ້ນທີ່ແຊກຊ້ອນ, ຊຶ່ງເປັນສຽງທີ່ມາຈາກມານຊາຕານ. ເໝືອນກັບມະນຸດຄູ່ທຳອິດ, ເໝືອນກັບອາດາມ ແລະ ເອວາ ທີ່ຕົກຫຼຸມຂອງມານຊາຕານ ທີ່ມັນຫຼອກລໍ້, ມັນໃຫ້ຄວາມຄິດທີ່ຕ່າງຈາກສິ່ງທີ່ພະເຈົ້າບອກ ແລະ ສິ່ງທີ່ພະເຈົ້າເວົ້າກັບອາດາມ ແລະ ເອວານັ້ນ. ແຕ່ມານຊາຕານບອກວ່າ ບໍ່ເປັນຫຍັງດອກ, ເຈົ້າກິນແລ້ວເຈົ້າຈະສະຫຼາດຂຶ້ນ, ບໍ່ເປັນຫຍັງດອກ, ເຈົ້າກິນແລ້ວເນາະ ໝາກໄມ້ແຫ່ງຕົ້ນໄມ້ນີ້ຈະເຮັດໃຫ້ຕາຂອງເຈົ້າແຈ້ງຂຶ້ນ. ແຕ່ອາດາມກັບເອວາລືມຄິດໄປຕັ້ງແຕ່ວິນາທີທຳອິດທີ່ພະເຈົ້າບອກວ່າ ທຸກສິ່ງທຸກຢ່າງທີ່ເຮົາມີຢູ່ໃນສວນນີ້, ບໍ່ວ່າຈະເປັນສັດສາວາສິ່ງ, ຕົ້ນໄມ້ ຫຼື ພືດຜົນໝາກໄມ້ທຸກຊະນິດ, ເຈົ້າສາມາດທີ່ຈະກິນໄດ້, ເວັ້ນໄວ້ແຕ່ຕົ້ນໄມ້ຕົ້ນນີ້ຕົ້ນດຽວເທົ່ານັ້ນ, ຢ່າກິນ, ຖ້າເຈົ້າຂືນກິນເມື່ອໃດ, ເຈົ້າຈະຕ້ອງຕາຍເມື່ອນັ້ນ. ແຕ່ມານຊາຕານມັນໃຫ້ຄວາມຄິດປິ້ງຂຶ້ນມາຢູ່ໃນຄວາມຄິດເລີຍວ່າ ອາດາມ, ເອວາ, ໂດຍສະເພາະມັນໄປໃຫ້ຄວາມຄິດກັບແມ່ຍິງ ກໍຄືເອວານັ້ນ ບອກວ່າ ກິນໂລດ, ໝາກໄມ້ນີ້ນະ, ເຈົ້າກິນແລ້ວນີ້ຕາເຈົ້າຈະແຈ້ງຂຶ້ນ, ເຈົ້າຈະມີຄວາມຮູ້, ເຈົ້າຈະສະຫຼາດຂຶ້ນ. ນອກຈາກນັ້ນ ເອວາກໍໄດ້ຕົກຫຼຸມພາງຂອງມານຊາຕານເນາະ, ໄດ້ກິນໝາກໄມ້ນັ້ນ. ນອກຈາກຕົວເອງກິນແລ້ວ ຍັງຊັກຊວນໃຫ້ຜູ້ຊຶ່ງເປັນສາມີຂອງຕົວເອງກິນດ້ວຍເຊັ່ນກັນ. ນັ້ນແຫຼະ ທ່ານຜູ້ຟັງທີ່ຮັກແພງ, ເໝືອນກັບຢູ່ໃນພະຄຳພີໂລມບົດທີ 7 ຂໍ້ທີ 22 ແລະ 23 ດອກຮັກຈະອ່ານໃຫ້ກັບທ່ານຜູ້ຟັງໄດ້ຟັງ. ເອົາເລີ່ມຕົ້ນຕັ້ງແຕ່ຂໍ້ທີ 21 ເປັນຕົ້ນໄປກໍໄດ້. ດັ່ງນັ້ນ ເຮົາຈຶ່ງຄົ້ນພົບກົດຢ່າງໜຶ່ງ ຄືເມື່ອເຮົາຢາກເຮັດໃນສິ່ງທີ່ດີ, ສິ່ງທີ່ຊົ່ວນັ້ນກໍມາຕັນເຮົາໄວ້. ສ່ວນເລິກໃນຈິດໃຈຂອງເຮົາແລ້ວ, ເຮົາກໍພໍໃຈປີຕິຍິນດີກັບກົດບັນຍັດຂອງພະເຈົ້າ. ແຕ່ເຮົາເຫັນກົດອີກຢ່າງໜຶ່ງຢູ່ໃນຮ່າງກາຍຂອງເຮົາ, ຊຶ່ງຕໍ່ສູ້ກັບກົດແຫ່ງຈິດໃຈຂອງເຮົາ, ຊຶ່ງເຮັດໃຫ້ເຮົາຕົກເປັນສະເລີຍຕໍ່ກົດຂອງຄວາມບາບທີ່ມີຢູ່ໃນອະໄວຍະວະຂອງຄົນເຮົາ. ແມ່ນແລ້ວທ່ານຜູ້ຟັງ, ເໝືອນກັບທີ່ຂໍ້ພະຄຳພີທີ່ເຮົາໄດ້ຟັງດ້ວຍກັນໄປເມື່ອກີ້ນັ້ນ, ກໍເໝືອນກັບທີ່ວ່າໃຈຂອງເຮົານັ້ນ, ໃຈຂອງມະນຸດທຸກຄົນນັ້ນມີການຕໍ່ສູ້ກັນພາຍໃນ ຫຼືວ່າພາຍໃນຈິດໃຈ. ໃຈໜຶ່ງຢາກຊື່ນຊົມໃນພະຄຳຂອງພະເຈົ້າ, ແຕ່ໃຈໜຶ່ງກໍຢາກມີການຕໍ່ຕ້ານ. ຄວາມຄິດດ້ວຍເຊັ່ນກັນ, ຄວາມຄິດນີ້ເປັນສະໜາມແຫ່ງການຕໍ່ສູ້ຈາກຄົນອ້ອມຂ້າງດ້ວຍເຊັ່ນກັນ. ບໍ່ວ່າສິ່ງໃດຈະເຂົ້າມາຕ່າງໆນານາ, ດັ່ງນັ້ນເຮົາຈະຕ້ອງລະມັດລະວັງຄວາມຄິດຂອງເຮົາໃຫ້ດີ. ຄວາມຄິດນີ້ເປັນພື້ນຖານທີ່ສຳຄັນຫຼາຍ ທີ່ມານຊາຕານມັນຢາກຈະຍຶດເອົາຄວາມຄິດຂອງເຮົາໄດ້, ເພາະວ່າຖ້າມານຊາຕານຍຶດຄວາມຄິດຂອງມະນຸດທຸກຄົນໄດ້ ຫຼືວ່າແມ້ແຕ່ທ່ານຜູ້ຟັງ ຫຼືແມ້ແຕ່ດອກຮັກເອງໄດ້, ມັນກໍສາມາດຍຶດເອົາທັງຕົວຂອງມະນຸດໄດ້ດ້ວຍເຊັ່ນກັນ. ດັ່ງນັ້ນແຫຼະທ່ານຜູ້ຟັງທີ່ຮັກ, ເຮົາຈະຕ້ອງແຍກແຍະອອກວ່າຄວາມຄິດນັ້ນ, ຄວາມຄິດໃດທີ່ມາຈາກພະເຈົ້າ ຫຼືວ່າຄວາມຄິດໃດທີ່ມາຈາກມານຊາຕານ. ເພາະວ່າຄວາມຄິດນີ້ມັນເປັນພື້ນຖານທີ່ສຳຄັນຫຼາຍ ທີ່ມານຊາຕານມັນຢາກຈະຍຶດເອົາ ແລະ ມັນຢາກຈະໃຊ້ຊີວິດຂອງເຮົາຕົກເປັນທາດ ຫຼືວ່າຕົກຢູ່ໃຕ້ອຳນາດຂອງມານຊາຕານ. ດັ່ງນັ້ນເຮົາຈະຕ້ອງຄວບຄຸມຄວາມຄິດ. ບາງຄົນນີ້ປ່ອຍຄວາມຄິດໄປຕາມເລື້ອຍໆ ເລື້ອຍເປື່ອຍເນາະ. ບາງຄົນກໍເຮັດໃຫ້ຄວາມຄິດນັ້ນອາດຈະເປັນສິ່ງທີ່ຄວບຄຸມເຮົາໃນລັກສະນະແບບນັ້ນ. ດັ່ງນັ້ນແຫຼະທ່ານຜູ້ຟັງທີ່ຮັກແພງ, ເຮົາຈະຕ້ອງລະມັດລະວັງເລື່ອງຄວາມຄິດຂອງພວກເຮົາໃຫ້ດີ. ຢ່າປ່ອຍໃຫ້ມັນໃຫ້ຄວບຄຸມຊີວິດຂອງພວກເຮົາເນາະ. ຖ້າເຮົາຄິດດີ, ເຮົາກໍຈະເຮັດໃນສິ່ງທີ່ດີອອກມາ. ຖ້າເຮົາຄິດດີ, ເຮົາກໍຈະເວົ້າໃນສິ່ງທີ່ດີອອກມາ. ຖ້າເຮົາຄິດບໍ່ດີ, ການກະທຳ, ຄຳເວົ້າຂອງພວກເຮົາມັນກໍຈະສະແດງອອກມາດ້ວຍເຊັ່ນກັນ. ດັ່ງນັ້ນທ່ານຜູ້ຟັງທີ່ຮັກແພງ, ໃຫ້ພວກເຮົາສາມາດໃນການທີ່ຈະແຍກແຍະອອກວ່າຄວາມຄິດໃດທີ່ມາຈາກພະເຈົ້າ ແລະ ຄວາມຄິດໃດທີ່ມາຈາກມານຊາຕານ. ແນ່ນອນວ່າທ່ານຜູ້ຟັງທີ່ຮັກແພງ, ອັນໃດທີ່ເປັນຄວາມຄິດມາຈາກພະເຈົ້າ ແນ່ນອນຢູ່ແລ້ວ ມັນຈະເປັນສິ່ງທີ່ເສີມສ້າງຊີວິດຂອງບັນດາທ່ານເອງ. ແຕ່ຖ້າອັນໃດທີ່ເປັນຄວາມຄິດມາຈາກມານຊາຕານ ລ້ວນແລ້ວແຕ່ຈະບໍ່ເປັນປະໂຫຍດ ແລະ ມັນຈະທຳລາຍ ແລະ ມັນຈະຖ່ວງດຶງຊີວິດຂອງບັນດາທ່ານນັ້ນ ໃຫ້ບໍ່ມີຄວາມກ້າວໜ້າໃນຊີວິດເກີດຂຶ້ນ. ດັ່ງນັ້ນ ການປ່ຽນແປງຄວາມຄິດເປັນສິ່ງໜຶ່ງທີ່ຈະປ່ຽນແປງຊີວິດຂອງບັນດາທ່ານໄດ້. ເຫດຜົນອັນທີສາມ ບັນດາທ່ານ, ຖ້າເຮົາປ່ຽນແປງຄວາມຄິດໄດ້ເນາະ, ເພາະວ່າຫຍັງ? ການປ່ຽນແປງຄວາມຄິດນີ້ເປັນສິ່ງທີ່ສຳຄັນຫຼາຍ. ຄວາມຄິດເປັນກຸນແຈຂອງຄວາມສຸກ ແລະ ສັນຕິສຸກດ້ວຍເຊັ່ນກັນ. ເຮົາຈະມີຄວາມສຸກ ຫຼື ມີຄວາມທຸກ ມັນກໍຂຶ້ນກັບຄວາມຄິດຂອງເຮົາເອງ. ແມ່ນຫຼືບໍ່ແມ່ນ ບັນດາທ່ານ? ຕົວຢ່າງເຊັ່ນວ່າ ຄິດໃນແງ່ລົບຕະຫຼອດເວລາ ກໍເຮັດໃຫ້ຕົວເອງນີ້ເປັນທຸກໃຈໄດ້ ທ່ານຜູ້ຟັງ. ແຕ່ຖ້າເຮົາຄິດໃນແງ່ບວກ ກໍຈະເຮັດໃຫ້ຕົນເອງນີ້ມີຄວາມສຸກໃນການໃຊ້ຊີວິດ, ໃນການຢູ່ຮ່ວມກັບເພື່ອນຮ່ວມງານ, ໃນການໃຊ້ຊີວິດກັບໃນສັງຄົມ ຫຼືວ່າໃນປະເທດຊາດຂອງພວກເຮົາດ້ວຍເຊັ່ນກັນເນາະ. ເພາະວ່າຄົນເຮົານີ້ ຖ້າເຮົາຄິດໃນແງ່ລົບຕະຫຼອດ ແນວນີ້ມັນກໍເຮັດໃຫ້ເຮົາບໍ່ສາມາດກິນອີ່ມ, ນອນອຸ່ນ ຫຼືວ່ານອນກໍບໍ່ມີຄວາມສຸກ, ນອນບໍ່ຫຼັບ, ຄິດແຕ່ຢູ່ຫັ້ນ ໃນລັກສະນະແບບນັ້ນ. ບາງຄົນຈົນເຮັດໃຫ້ມີຄວາມວິຕົກກັງວົນ, ບາງຄົນຈົນເຮັດໃຫ້ເປັນ ເອີ້ນວ່າໂລກຊະນິດໜຶ່ງ ມີເອີ້ນວ່າເປັນໂລກລະແວງ ໃນລັກສະນະນັ້ນເນາະ ເກີດຂຶ້ນໃນຈິດໃຈຂອງຕົວເອງ. ສະນັ້ນແຫຼະ ທ່ານຜູ້ຟັງ, ບາງຄົນກໍເບິ່ງເລື່ອງດຽວກັນເຊັ່ນກັນ ແຕ່ອາດຈະແຕກຕ່າງກັນ ເຊັ່ນວ່າ ເຮົາເບິ່ງອຸປະສັກ ອາດຈະມີຄວາມຄິດທີ່ແຕກຕ່າງກັນວ່າ ເປັນຫຍັງ ຖ້າຫາກວ່າເຮົາເອງເປັນຜູ້ຊຶ່ງຕິດຕາມອົງພະເຢຊູຄຣິດເຈົ້າ, ເຮົາດຳເນີນຊີວິດເຮົາໃກ້ຊິດຕິດສະໜິດກັບພະເຈົ້າແລ້ວ, ເປັນຫຍັງພະເຈົ້າຈຶ່ງຍັງໃຫ້ເກີດບັນຫາ? ເປັນຫຍັງພະເຈົ້າຈຶ່ງຍັງໃຫ້ເກີດມີຄວາມທຸກ, ມີອຸປະສັກເກີດຂຶ້ນໃນຊີວິດນັ້ນ? ເໝືອນກັບຕົວຢ່າງຂອງເລື່ອງຂອງໂຢບ ບັນດາທ່ານ. ໂຢບນີ້ມີເພື່ອນຢູ່ສາມຄົນເນາະ ທີ່ມາເວົ້າໃຫ້ກັບໂຢບ. ນອກຈາກເພື່ອນທັງສາມຄົນແລ້ວ ຍັງມີເມຍຂອງເພິ່ນອີກ. ເມື່ອພະເຈົ້າເນາະ ອະນຸຍາດໃຫ້ມານຊາຕານໄດ້ມາທົດລອງໂຢບນັ້ນ, ເພາະວ່າມານຊາຕານໄດ້ມາຂໍອະນຸຍາດຈາກພະເຈົ້າ ບອກວ່າຢາກຈະທົດລອງໂຢບ ຜູ້ຊຶ່ງທີ່ວ່າເບິ່ງຄວາມເຊື່ອຂອງໂຢບນີ້ຈະເປັນແນວໃດເນາະ. ຖ້າຫາກວ່າມີສິ່ງທີ່ຫຍຸ້ງຍາກເກີດຂຶ້ນໃນຊີວິດຂອງໂຢບ, ໂຢບລາວຍັງຈະຮັກພະເຈົ້າຢູ່ບໍ່? ລາວຍັງຈະຕິດຕາມພະເຈົ້າຢູ່ບໍ່? ສະນັ້ນພະເຈົ້າບອກວ່າ, ບອກກັບມານຊາຕານເລີຍ, ເຊີນເລີຍເນາະ, ບອກວ່າໃຫ້ທົດລອງໂຢບໄດ້ເລີຍ. ເຮົາຈະເຫັນວ່າເນາະ ໄພພິບັດໄດ້ເກີດຂຶ້ນກັບຄອບຄົວຂອງໂຢບ, ໄດ້ຜານເອົາຊັບສົມບັດທີ່ໂຢບມີທັງໝົດນັ້ນໄປໝົດເລີຍເນາະ. ໃນຂະນະທີ່ໂຢບທີ່ເກີດບັນຫາ, ມີຄວາມທຸກໂສກ ຫຼື ສິ່ງເຫຼົ່ານີ້ເກີດຂຶ້ນ, ເຮົາຈະເຫັນວ່າໝູ່ຂອງໂຢບທັງສາມຄົນລ້ວນແລ້ວແຕ່ເປັນໝູ່ທີ່ຄ່ອນຂ້າງເບິ່ງໃນແງ່ລົບ ແລະ ບອກກັບໂຢບວ່າ ເບິ່ງແມ, ສິ່ງເຫຼົ່ານີ້ເກີດຂຶ້ນນີ້ ອາດຈະຍ້ອນໃນສິ່ງທີ່ເຈົ້າເຮັດຜິດບາບ ຫຼືວ່າສິ່ງທີ່ເຈົ້າເຮັດບໍ່ດີ, ພະເຈົ້າຈຶ່ງອະນຸຍາດໃຫ້ສິ່ງເຫຼົ່ານີ້ເກີດຂຶ້ນກັບເຈົ້າ. ແມ້ແຕ່ເມຍຂອງໂຢບເອງກໍຍັງຊ້ຳເຕີມ, ຍັງບໍ່ໄດ້ໃຫ້ກຳລັງໃຈກັບໂຢບ. ເມຍຂອງໂຢບກໍບອກວ່າ ຍ້ອນວ່າເຈົ້າອາດຈະເຮັດສິ່ງທີ່ບໍ່ຖືກຕ້ອງ ຫຼື ສິ່ງທີ່ບໍ່ດີ ແລະ ພະເຈົ້າກໍເລີຍເຮັດໃຫ້ສິ່ງເຫຼົ່ານີ້ເກີດຂຶ້ນ. ແຕ່ວ່າໂຢບໄດ້ຕອບທັງເພື່ອນຂອງລາວທັງສາມຄົນ ແລະ ເມຍຂອງລາວເອງ ໃນພະຄຳພີໂຢບບົດທີ 2 ຂໍ້ທີ 10 ບອກວ່າ ເມື່ອພະເຈົ້າຊົງໃຫ້ສິ່ງທີ່ດີເກີດຂຶ້ນໃນຊີວິດຂອງພວກເຮົາ ຫຼື ເມື່ອພະເຈົ້າມອບເອົາສິ່ງທີ່ດີໃຫ້ກັບຊີວິດຂອງພວກເຮົາແລ້ວ, ເຮົາກໍດີໃຈ, ເຮົາກໍມີຄວາມສຸກ, ເຮົາກໍຂອບພະຄຸນພະເຈົ້າ. ແຕ່ວ່າອີກດ້ານໜຶ່ງ, ເມື່ອພະເຈົ້າອາດຈະໃຫ້ບັນຫາ, ອາດຈະໃຫ້ອຸປະສັກ, ອາດຈະໃຫ້ຄວາມທຸກຍາກລຳບາກກັບບັນດາທ່ານ ຫຼື ແມ້ແຕ່ທ່ານຜູ້ຟັງທີ່ກຳລັງຟັງຢູ່ໃນເວລານີ້. ສະນັ້ນ, ເຮົາຈະບໍ່ຂອບຄຸນພະເຈົ້າບໍ? ໂຢບບອກ. ນັ້ນເປັນຂໍ້ຄິດອັນໜຶ່ງກັບບັນດາທ່ານຜູ້ຟັງທຸກໆທ່ານ, ແມ້ແຕ່ດອກຮັກເອງ ໄດ້ຮຽນຮູ້ຈາກຊີວິດຂອງໂຢບແລ້ວ, ມັນເປັນສິ່ງທີ່ເປັນການທີ່ໜູນໃຈຂອງພວກເຮົາ ຫຼື ໃຫ້ກຳລັງໃຈຂອງພວກເຮົາ, ແມ້ແຕ່ທ່ານຜູ້ຟັງເອງວ່າບາງຄັ້ງເນາະ, ການຕິດຕາມພະເຈົ້າ ຫຼື ການທີ່ເຮົາໃຊ້ຊີວິດໃນທາງຂອງພະເຈົ້ານັ້ນ ບໍ່ແມ່ນວ່າມັນຈະລາບລື່ນໝົດທຸກອັນທຸກແນວທີ່ພະເຈົ້າອວຍພອນໃນຊີວິດການງານຂອງພວກເຮົາ, ແຕ່ບາງຄັ້ງພະເຈົ້າກໍອະນຸຍາດເນາະ ໃຫ້ສິ່ງທີ່ບາງສິ່ງບາງຢ່າງເກີດຂຶ້ນທ່າມກາງໃນຊີວິດຂອງພວກເຮົາ ເພື່ອຈະເຮັດໃຫ້ພວກເຮົານັ້ນໄດ້ຮຽນຮູ້ ໄດ້ເຫັນເຖິງຄວາມຮັກຂອງພະເຈົ້າຫຼາຍຍິ່ງຂຶ້ນ ຜ່ານທາງບັນຫາ, ຜ່ານທາງອຸປະສັກທີ່ເກີດຂຶ້ນນັ້ນ ແລະ ໄດ້ເຫັນເຖິງການຊ່ວຍເຫຼືອ ແລະ ການຊ່ວຍກູ້ຂອງພະເຈົ້າ ຜ່ານທາງບັນຫາທີ່ເກີດຂຶ້ນ ແລະ ເຮັດໃຫ້ເຮົານັ້ນຫັນໜ້າເຂົ້າຫາພະເຈົ້າຫຼາຍຍິ່ງຂຶ້ນ. ທ່ານຜູ້ຟັງ, ຕອນທີ່ເຮົາສະບາຍນີ້ ເຮົາບໍ່ຄ່ອຍຄິດເຖິງພະເຈົ້າດອກ, ແຕ່ເມື່ອຕອນທີ່ພວກເຮົາມີບັນຫາໜັກ ແລ້ວເຮົາຈະຫັນໜ້າເຂົ້າມາຫາພະເຈົ້າໄວ, ເຮົາຈະຄຸກ ເຂົ່າລົງ, ເຮົາຈະອະທິຖານຮ້ອງໄຫ້ກັບພະເຈົ້າ. ແມ່ນຫຼືບໍ່ແມ່ນ ບັນດາທ່ານ? ສະນັ້ນ ອຸປະສັກ ຫຼື ບັນຫາບາງສິ່ງບາງຢ່າງ, ຄວາມຄິດຂອງເຮົານີ້ ເຮົາເບິ່ງຢູ່ໃນບັນຫາ ຫຼື ອຸປະສັກອັນດຽວກັນຢູ່, ແຕ່ວ່າໃນແງ່ຄວາມຄິດຂອງແຕ່ລະຄົນອາດຈະມີຄວາມຄິດທີ່ແຕກຕ່າງກັນ. ແຕ່ຄວາມຄິດຂອງໂຢບນັ້ນເປັນຄວາມຄິດທີ່ມີປະໂຫຍດຫຼາຍ, ເປັນຄວາມຄິດທີ່ເສີມ ແລະ ໃຫ້ກຳລັງໃຈ ແລະ ເຮັດໃຫ້ຄວາມເຊື່ອຂອງໂຢບນັ້ນຍັງຍຶດໝັ້ນໃນທາງຂອງອົງພະຜູ້ເປັນເຈົ້າເນາະ. ສະນັ້ນແຫຼະ ຄວາມຄິດນີ້ຈຶ່ງເປັນທັດສະນະຄະຕິທີ່ເຮັດໃຫ້ເຮົາເລືອກໄດ້ ກໍຄືວ່າ ໜຶ່ງ ຖ້າເຮົາຄິດບວກ ຫຼື ເຮົາຄິດລົບ, ແນ່ນອນທັງສອງຢ່າງນີ້ກໍຈະມີຜົນຕໍ່ການໃຊ້ຊີວິດໃຫ້ກັບບັນດາທ່ານ ຫຼືວ່າທ່ານຜູ້ຟັງເອງດ້ວຍເຊັ່ນກັນເນາະ. ເພາະວ່າຖ້າເຮົາມົວແຕ່ຄິດລົບ, ມົວແຕ່ຄິດທີ່ບໍ່ດີ, ແນ່ນອນທ່ານຜູ້ຟັງເອີຍ, ມັນກໍຈະບໍ່ມີສັນຕິສຸກດອກ, ຈະບໍ່ມີຄວາມສຸກທີ່ເກີດຂຶ້ນໃນຊີວິດຂອງເຮົາເອງດ້ວຍເຊັ່ນກັນ. ມັນເຮັດໃຫ້ເຮົາຂາດເນາະ, ເອີ້ນວ່າຂາດຫຍັງ? ຂາດສັນຕິສຸກ, ຂາດຄວາມສຸກການໃຊ້ຊີວິດ. ແຕ່ຖ້າເຮົາຄິດໃນແງ່ບວກເນາະ, ມັນເປັນສິ່ງໜຶ່ງທີ່ຈະມີຜົນຕໍ່ຊີວິດຂອງເຮົາແນ່ນອນ ທ່ານຜູ້ຟັງ. ເພາະວ່າໃນພະຄຳພີໂລມບົດທີ 8 ຂໍ້ທີ 6 ບອກວ່າ, ດ້ວຍວ່າການໃຝ່ໃຈໃນທາງເນື້ອໜັງກໍຄືຄວາມຕາຍ, ແລະ ການໃສ່ໃຈກັບຝ່າຍວິນຍານນັ້ນກໍຄືຊີວິດ ແລະ ສັນຕິສຸກ. ນັ້ນແຫຼະທ່ານຜູ້ຟັງທີ່ຮັກແພງ. ສະນັ້ນ ໃນມື້ນີ້ດອງຮັກເອງກໍຢາກໃຫ້ສິ່ງເຫຼົ່ານີ້ເປັນສິ່ງທີ່ໃຫ້ກຳລັງໃຈກັບທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາ ຄືລາຍການຖ້ອຍຄຳນຳຊີວິດນີ້. ໃຫ້ພະຄຳຂອງພະເຈົ້າເປັນທີ່ໃຫ້ກຳລັງໃຈ, ເປັນທີ່ໃຫ້ຂໍ້ຄິດໃນການໃຊ້ຊີວິດ, ໃນການຕິດຕາມພະເຈົ້າຢ່າງຖືກຕ້ອງ, ການປ່ຽນຄວາມຄິດຂອງພວກເຮົາເພື່ອຈະໃຫ້ຊີວິດຂອງພວກເຮົານັ້ນດີຂຶ້ນ. ອີກອັນໜຶ່ງ, ປະການທີສອງ ຫຼືວ່າສິ່ງທີ່ສຳຄັນເນາະ, ກໍຄືວ່າ ຫຼາຍຄົນນີ້ບອກວ່າເຮົາບໍ່ສາມາດຄວບຄຸມຄວາມຄິດໄດ້. ອາດຈະມີຄຳຖາມເຫຼົ່ານີ້ເກີດຂຶ້ນກໍໄດ້ ທ່ານຜູ້ຟັງ. ອາດຈະມີຫຼາຍຄົນທີ່ມີການຕໍ່ວ່າ ບອກວ່າມີຄຳຖາມເຫຼົ່ານີ້ເກີດຂຶ້ນວ່າ ເຮົາບໍ່ສາມາດໃນການທີ່ຈະຄວບຄຸມຄວາມຄິດຂອງເຮົາໄດ້ດອກ. ບໍ່ມີໃຜສາມາດຄວບຄຸມຄວາມຄິດຂອງເຮົາໄດ້, ແມ່ນແຕ່ຊາຕານບໍ່ສາມາດຄວບຄຸມໄດ້. ມີແຕ່ເຮົາເອງທີ່ສາມາດຄວບຄຸມຄວາມຄິດຂອງເຮົາໄດ້. ແມ່ນຫຼືບໍ່ແມ່ນ ທ່ານຜູ້ຟັງ? ເຮົາຈະຕ້ອງຕັດສິນໃຈ ແລະ ເລືອກ. ຄວາມຄິດນີ້ຄືຣີໂມດ, ປຽບເໝືອນກັບຣີໂມດ, ເຮົາກົດອັນໃດມັນກໍຈະໄປເບິ່ງອັນນັ້ນ. ເຮົາກົດໄປໃນເບິ່ງໃນສິ່ງທີ່ດີ, ມັນກໍຈະໄດ້ຮັບບົດຮຽນ ແລະ ສິ່ງທີ່ດີເກີດຂຶ້ນ ແລະ ເປັນປະໂຫຍດໃຫ້ກັບຊີວິດຂອງພວກເຮົາ. ເໝືອນກັບບັນດາທ່ານທີ່ເລືອກຟັງລາຍການຂອງພວກເຮົາຢູ່ໃນເວລານີ້, ລາຍການຖ້ອຍຄຳນຳຊີວິດ, ມັນກໍຈະເປັນບົດຮຽນ, ມັນຈະເປັນຖ້ອຍຄຳແຫ່ງຄວາມຈິງ, ມັນຈະເປັນຖ້ອຍຄຳທີ່ນຳການປ່ຽນແປງມາສູ່ຊີວິດຂອງບັນດາທ່ານເໝືອນກັນ. ຖ້າຫາກວ່າຣີໂມດເຮົາກົດໄປເລືອກຟັງໃນສິ່ງທີ່ບໍ່ດີ, ມີແຕ່ຂໍ້ຕໍ່ວ່າ, ມີແຕ່ຂໍ້ຕໍ່ສູ້, ແກ່ງແຍ່ງຊິງດີກັນເນາະ, ອິດສາກັນ, ບຽດບຽນເນາະ, ແບບນັ້ນ ມັນກໍຈະເຮັດໃຫ້ຈິດໃຈເຮົານັ້ນບໍ່ມີຄວາມສຸກ ຫຼື ສັນຕິສຸກເກີດຂຶ້ນເນາະ. ເໝືອນກັບຣີໂມດທີ່ເຮົາກົດໄປເບິ່ງອັນໃດ, ມັນກໍຈະໄດ້ຮັບສິ່ງເຫຼົ່ານັ້ນກັບຄືນມາສູ່ຊີວິດຂອງພວກເຮົາ. ສະນັ້ນແຫຼະ ທ່ານຜູ້ຟັງ, ສິ່ງທີ່ສຳຄັນທີ່ສຸດກໍຄືວ່າເຮົາຕ້ອງລ້ຽງຄວາມຄິດຂອງພວກເຮົານີ້ດ້ວຍຄວາມຈິງ, ຢ່າເອົາຄວາມຕົວະ. ເພາະອັນໃດທີ່ບໍ່ໄດ້ມາຈາກພະຄຳຂອງພະເຈົ້າແລ້ວ ຫຼື ບໍ່ໄດ້ມາຈາກໃນສິ່ງທີ່ພະເຈົ້າກ່າວກັບເຮົາແລ້ວ, ຢ່າໃຫ້ເຮົາຍອມຮັບເອົາຄວາມຄິດເຫຼົ່ານັ້ນ. ບາງຄັ້ງນີ້ ທ່ານຜູ້ຟັງ, ມີຫຼາຍຢ່າງໄດ໋ທີ່ມັນຮູ້ສຶກເຮົາຟັງແລ້ວມັນມີຜົນກະທົບຕໍ່ການໃຊ້ຊີວິດຂອງບັນດາທ່ານເອງ ຫຼື ທ່ານຜູ້ຟັງທີ່ກຳລັງຮັບຟັງຢູ່. ອາດຈະມີບາງຄົນທີ່ເວົ້າເນາະ ເຍາະເຍີ້ຍ ຫຼື ເວົ້າໃນຈຸດດ້ອຍຂອງພວກເຮົາ, ມັນກໍເຮັດໃຫ້ເຮົາຝັງໃຈ ແລະ ຄິດຢູ່ໃນແງ່ນັ້ນຢູ່ຕະຫຼອດ. ຫຼືວ່າມານຊາຕານມັນໃຫ້ຄວາມຄິດ ຫຼືວ່າໃນແງ່ຄວາມຄິດລົບກັບເຮົາວ່າ ພະເຈົ້ານີ້ ເຈົ້າເຮັດສິ່ງນີ້ຜິດນີ້ ພະເຈົ້າບໍ່ສາມາດທີ່ຈະຍົກໂທດໃຫ້ອະໄພເຈົ້າໄດ້. ອັນນັ້ນມັນເປັນຄວາມຕົວະຂອງມານຊາຕານ. ຖ້າເຮົາຍອມຮັບເອົາຄວາມຄິດເຫຼົ່ານີ້ເຂົ້າມາຫຼໍ່ລ້ຽງຄວາມຄິດ, ຈິດໃຈ, ຊີວິດຂອງພວກເຮົາ, ມັນກໍຈະເປັນໃນລັກສະນະແບບນັ້ນ, ຈະເຮັດໃຫ້ເຮົາຮູ້ສຶກນ້ອຍເນື້ອຕ່ຳໃຈ, ຈະເຮັດໃຫ້ເຮົາຮູ້ສຶກວ່າບໍ່ມີສັນຕິສຸກເກີດຂຶ້ນໃນການໃຊ້ຊີວິດຂອງພວກເຮົາ. ແຕ່ສິ່ງເຫຼົ່ານັ້ນເປັນຄຳຕົວະ, ບັນດາທ່ານທີ່ຮັກ. ເພາະວ່າສິ່ງທີ່ສຳຄັນທີ່ສຸດກໍຄືວ່າໃຫ້ເອົາຄວາມຈິງຂອງພະເຈົ້າ. ຄວາມຈິງຂອງພະເຈົ້າກໍຄືວ່າພະເຈົ້າສ້າງເຮົາມາຕາມແບບພະລັກສະນະຂອງພະເຈົ້າເລີຍ. ບໍ່ມີຜູ້ໃດໃນໂລກນີ້ທີ່ເໝືອນກັບບັນດາທ່ານ, ເໝືອນກັບດອກຮັກ, ກໍມີແຕ່ດອກຮັກຜູ້ດຽວເນາະ ທີ່ພະເຈົ້າສ້າງຂຶ້ນມາ. ອາດຈະມີຄົນຄ້າຍຄືແຕ່ບໍ່ຄືເນາະ ໃນລັກສະນະແບບນັ້ນ. ສະນັ້ນແຫຼະ ພະເຈົ້າໄດ້ສ້າງທຸກຄົນມາເນາະ ໃຫ້ມີຄຸນຄ່າໃນສາຍພະເນດຂອງພະເຈົ້າທີ່ແຕກຕ່າງກັນ, ບັນດາທ່ານ. ສະນັ້ນແຫຼະ ບັນດາທ່ານທີ່ຮັກແພງ, ເໝືອນກັບທີ່ຊີວິດຂອງພວກເຮົານັ້ນແຫຼະ, ເມື່ອເຮົາກິນອາຫານທີ່ມັນເປັນປະໂຫຍດເຂົ້າໄປໃນຊີວິດຂອງພວກເຮົາ ກໍຈະເຮັດໃຫ້ຮ່າງກາຍຂອງພວກເຮົານັ້ນແຂງແຮງ. ເມື່ອເຮົາກິນອາຫານທີ່ເປັນປະໂຫຍດ, ເຮົາອອກກຳລັງກາຍໃນການຖືກວິທີເນາະ, ມັນກໍຈະເຮັດໃຫ້ສຸຂະພາບຈິດໃຈຂອງພວກເຮົານັ້ນດີດ້ວຍເຊັ່ນກັນ. ແຕ່ຖ້າຫາກວ່າເຮົາເລືອກເອົາ ຫຼືວ່າກິນອາຫານທີ່ມັນບໍ່ເປັນປະໂຫຍດຕໍ່ຮ່າງກາຍຂອງພວກເຮົາ, ຈະເຮັດໃຫ້ຮ່າງກາຍຂອງພວກເຮົານັ້ນຊຸດໂຊມ, ອ່ອນເພຍ, ໝົດແຮງເນາະ, ບໍ່ສາມາດໃນການໃຊ້ຊີວິດທີ່ຈະຕໍ່ສູ້ກັບບັນຫາຕ່າງໆທີ່ເກີດຂຶ້ນເຂົ້າມາໃນຊີວິດຂອງພວກເຮົາໄດ້. ສະນັ້ນ ຂໍໃຫ້ທ່ານຜູ້ຟັງທີ່ຮັກແພງທີ່ກຳລັງຮັບຟັງລາຍການຂອງພວກເຮົານີ້ໃນເວລານີ້, ໃຫ້ພວກເຮົາໃນການທີ່ຈະຫຼໍ່ລ້ຽງຄວາມຄິດຂອງພວກເຮົານັ້ນດ້ວຍເອົາຄວາມຈິງທີ່ມາຈາກພະຄຳຂອງພະເຈົ້າ, ເພື່ອຈະເຮັດໃຫ້ຄວາມຄິດຂອງພວກເຮົານັ້ນເປັນເສັ້ນຊື່ ຫຼືວ່າເສັ້ນຕົງ. ເຮົາຈະໄປແບບມີໄຊຊະນະ, ເຮົາຈະໄປແບບທີ່ເອີ້ນວ່າດ້ວຍຄວາມຈິງ, ບໍ່ມີຄວາມຕົວະ ຫຼືວ່າຍອມຮັບເອົາສິ່ງທີ່ເປັນຄວາມຄິດທີ່ບໍ່ໄດ້ມາຈາກພະເຈົ້ານັ້ນ. ເຮົາຕ້ອງແຍກແຍະອອກ ທ່ານຜູ້ຟັງ ວ່າອັນໃດທີ່ເຮົາຄວນຈະເກັບເອົາມາຄິດເນາະ, ອັນໃດທີ່ເຮົາຄວນຈະເກັບເອົາເຂົ້າມາໃນຄວາມຄິດຈິດໃຈຂອງພວກເຮົາ. ບາງເລື່ອງນີ້ເຮົາກໍບໍ່ສົມຄວນທີ່ຈະເກັບເອົາມາຄິດນະ, ແຕ່ເຮົາກໍຍັງເອົາມາຄິດຢູ່, ໃຄ່ຄວນຢູ່ເນາະ, ເຮັດໃຫ້ຈົນນອນບໍ່ໄດ້, ກິນບໍ່ໄດ້ເນາະ. ບາງຄົນກໍເປັນໃນລັກສະນະແບບນັ້ນ. ສະນັ້ນ ທ່ານຜູ້ຟັງທີ່ຮັກແພງ, ດອກຮັກເອງກໍຢາກໃຫ້ລາຍການ ຫຼືວ່າຖ້ອຍຄຳ ພະຄຳຂອງພະເຈົ້ານີ້ ທີ່ເປັນຖ້ອຍຄຳນຳຊີວິດນີ້ ໃຫ້ນຳການປ່ຽນແປງມາເຖິງຊີວິດຂອງທ່ານຜູ້ຟັງທີ່ກຳລັງຮັບຟັງລາຍການຂອງພວກເຮົາຢູ່ໃນເວລານີ້ດ້ວຍກັນ. ເມື່ອທ່ານຜູ້ຟັງໃຊ້ຊີວິດແຫ່ງຄວາມຈິງ ຫຼືວ່າຫຼໍ່ລ້ຽງຄວາມຄິດຂອງບັນດາທ່ານເອງດ້ວຍຄວາມຈິງແລ້ວ, ມັນຈະເປັນສິ່ງທີ່ປົດປ່ອຍຄວາມຄິດທີ່ບໍ່ຈິງນັ້ນອອກໄປ. ດັ່ງນັ້ນແຫຼະ ທ່ານຜູ້ຟັງທີ່ຮັກ, ກໍໃຫ້ຖ້ອຍຄຳຂອງພະເຈົ້າໃນເວລານີ້ທີ່ທ່ານຜູ້ຟັງທີ່ກຳລັງຮັບຟັງ, ບໍ່ວ່າຈະຢູ່ໃສ, ຢູ່ໄຮ່ຢູ່ສວນ, ຢູ່ເຮືອນ, ຢູ່ນາຕ່າງໆ ຫຼືຢູ່ສະຖານທີ່ໃດກໍຕາມ, ຂໍໃຫ້ລາຍການນີ້ຈະເປັນລາຍການທີ່ຈະນຳການປ່ຽນແປງ, ນຳການປ່ຽນແປງທັງຄວາມຄິດ, ຈິດໃຈ, ອຸປະນິໄສຂອງທ່ານຜູ້ຟັງ ໂດຍການໃຫ້ພະຄຳຂອງພະເຈົ້ານັ້ນ ທີ່ຈະເປັນການຊີ້ນຳເນາະ ໃນການໃຊ້ຊີວິດໃຫ້ກັບບັນດາທ່ານຜູ້ຟັງເນາະ. ແລ້ວກໍສິ່ງທີ່ສຳຄັນທີ່ສຸດກໍຄືວ່າ ການລ້ຽງຄວາມຄິດດ້ວຍຖ້ອຍຄຳ ຫຼືວ່າພະຄຳຂອງພະເຈົ້ານີ້ ມັນເປັນສິ່ງທີ່ປົດປ່ອຍເອົາຄວາມບໍ່ຈິງນັ້ນອອກໄປຈາກຊີວິດຂອງພວກເຮົາໄດ້. ສະນັ້ນ ການປ່ຽນແປງຄວາມຄິດ ມັນຈະເຮັດໃຫ້ເຮົາສາມາດມີຊີວິດທີ່ດີຂຶ້ນເນາະ. ປ່ຽນແປງຄວາມຄິດ ມັນກໍຈະເຮັດໃຫ້ຊີວິດຂອງພວກເຮົານັ້ນ, ການໃຊ້ຊີວິດຂອງພວກເຮົານັ້ນ ເອີ້ນວ່າມີຄວາມສຸກ ແລະ ສັນຕິສຸກໄດ້. ຖ້າເຮົາປ່ຽນແປງຄວາມຄິດຂອງເຮົາແບບເກົ່າໆທີ່ບໍ່ຖືກຕ້ອງ ຫຼືວ່າທີ່ບໍ່ດີອອກໄປ, ມັນກໍຈະເຮັດໃຫ້ມີການປ່ຽນແປງໃນຊີວິດຂອງເຮົາໃນສິ່ງທີ່ໃໝ່ ທີ່ດີຂຶ້ນ ດີກວ່າເກົ່າ. ສະນັ້ນແຫຼະ ທ່ານຜູ້ຟັງທີ່ຮັກແພງ, ໃນເວລານີ້ດອກຮັກກໍດຳເນີນລາຍການມາເຖິງໄລຍະສຸດທ້າຍ ກ່ອນທີ່ເຮົາຈະຈາກກັນໄປໃນການສິ້ນສຸດລາຍການຂອງພວກເຮົາໃນເວລານີ້ດ້ວຍກັນ. ດອກຮັກກໍຢາກຝາກບົດເພງໃຫ້ກັບບັນດາທ່ານຜູ້ຟັງທີ່ຈະຮັບຟັງດ້ວຍກັນ ກ່ອນທີ່ເຮົາຈະມາພົບກັນໃໝ່ອີກຄັ້ງໜ້າ ແລະ ໃນຄັ້ງຕໍ່ໄປ. ດອກຮັກຂໍກ່າວຄຳວ່າສະບາຍດີ.